ສະບາຍດີ ສະບາຍດີ. ຫ້ວຍ ແນມມາແຕ່ໄກ ຂ້ອຍນຶກວ່າໃນບົງໃນບ້ານພຸ້ນໃດ. ໂອ້ ເສື້ອໄໝຢ່າງດີພີ່ນ້ອງ. ໂອ້ ເບິ່ງ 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 ເນາະ ຂໍເບິ່ງແດ່. ໂອ້ ຄັກແທ້ອັນນີ້ເນາະ. ໂດຍ. ໃສ່ກະຍຶງເບິ່ງຢູ່ ກະຍຶງເບິ່ງຢູ່. ໂດຍ. ປິ່ນມາພີ້ ປິ່ນມາພີ້ ປິ່ນມາເຮືອນເບິ່ງຢູ່. ປາດໂທ້. ໂດຍ. ນາຍບ້ານໄປໃສ່ ອັນນ່າ ແຂ່ງກັບນາຍບ້ານນີ້ ຂ້ອຍວ່ານາຍບ້ານນີ້ຊິດຊ້າຍໂລດໄດ໋ຢູ່ນີ້ ພີ່ນ້ອງເອີຍເນາະ. ໂດຍ. ຢາກເປັນຢູ່ບໍ່ນາຍບ້ານ ຢາກເປັນບໍ່? ຢາກ. ຢາກຢູ່ເນາະ. ໂດຍ. ອະນາຄົດເດີ ອະນາຄົດເນາະ. ບາດນາຍບ້ານລຸ້ນນີ້ເພິ່ນກະສຽນໄປແລ້ວເນາະ ເຈົ້າລອງເຂົ້າສະໝັກເບິ່ງເດີ. ໂດຍ. ໂອ້ ມັນເປັນສີແບບວ່າເຂົ້າກັບໄມ້ເລີຍເນາະ. ໂດຍ. ສີເຄືອບເງົາ ເບິ່ງຄັກໆແລ້ວມັນອັນເປັນອັນວ່າໄມ້ ຄືວ່າເປັນສີດຽວໄມ້ເລີຍພີ່ນ້ອງເອີຍ ເປັນໄມ້. ໂດຍ. ໂອ້ ງາມໆ. ອັນວ່າໂຕແມ່ມັນນີ້ກໍຍ້ອມໂດນແມ່ນອກ. ໂດຍ ແຕ່ວ່າ ແນ່ ມັນກໍເລີຍບໍ່ພໍ. ໂດຍ. ເຈົ້າເຮັດເອງເຈົ້າບໍ່ນີ້? ໂດຍ ຕົວນີ້ກໍທາເອງ. ເບົາສຽງບອກ ແລ້ວກໍເຮົາທາ. ໂອ້ ງາມເລີຍພີ່ນ້ອງເອີຍເນາະ. ມັນເປັນເຄືອບເງົາ ແປວ່າສີນີ້ນະ ກັນຝົນອີກໄດ໋. ໂດຍ. ເວລາຝົນຕົກຝົນຫຍັງນີ້ ຝົນຈະບໍ່ຍ້ອຍເຂົ້າ ເພາະວ່າມັນເຄືອບເດ້ ເຄືອບປ່ອງ ເຄືອບອັນນີ້ເພິ່ນນີ້ ມັນຈະເຮັດໃຫ້ອັນວ່າໄມ້ນະບໍ່ດອກອີກ. ໂດຍ. ເນາະ. ໂອ້ ຖືວ່າງາມເລີຍ. ເອົາຂຶ້ນໄປໂລດບາດນີ້. ໂດຍ. ມັນແຫ້ງແລ້ວ ມັນຍັງມີຫຍັງຢຽບເດ້ນີ້ພີ່ນ້ອງເອີຍເນາະ. ເອົາຂຶ້ນໄປໄວ້ເທິງພຸ້ນ. ໂອ້ ງາມເດ້ພີ່ນ້ອງເອີຍ. ນີ້ເປັນສີເຄືອບເງົາເນາະ. ໂດຍ. ເປັນເຄືອບເງົາຊື່ໆ ບໍ່ໄດ້ມີສີອີ່ຫຍັງພີ່ນ້ອງ. ມັນກໍຍົກລະດັບແບບວ່າຄວາມງາມຂຶ້ນອີກເນາະ ເຂົ້າກັນອຳລຳບາດນີ້. ງາມໆໆ ເຂົ້າກັນກັບເຮືອນເລີຍ ສີກໍໄດ້ພີ່ນ້ອງເອີຍເນາະ. ຍັງຄິດວ່າເພິ່ນຕິດຕັ້ງແລ້ວພີ່ນ້ອງ ຍັງເດີເນາະ. ບ້ານໜອງເຈືອງ ຍັງບໍ່ທັນໄດ້ຕິດຕັ້ງ. ຍັງຢູ່ ຢ້ານຊ່າງເພິ່ນເອົາທາງອື່ນກ່ອນ ຕາມເບິ່ງເນາະ. ໂດຍ. ແບກຂຶ້ນໄວ້ເທິງກໍໄດ້ນ້ອງ ໄປເນາະ. ໂດຍ. ເອົາຂຶ້ນໂລດ ມັນແຫ້ງແລ້ວ ຢ້ານວ່າມັນມີໝູມີໝາຢຽບ ຢ້ານມັນອັນນັ້ນ. ເອົາຢູ່ພີ້. ໂດຍ. ລໍໃຫ້ຍ້ອມສີ. ໂອ້ ອົບ ອົບ ໂອ້ຍ ລຳອຸມທຸມເດືອມມາບໆ ພີ່ນ້ອງເຮືອນເນາະ ບໍ່ຕ້ອງ. ປາດໂທ້ ຕັດພາບບັນຍາກາດມາທາງພີ້ບາດທີນີ້ພີ່ນ້ອງເອີຍເນາະ ລຽບຮ້ອຍ ແຕ່ກໍຍັງບໍ່ຮ້ອຍລຽບເນາະ. ຍັງອີກໜຶ່ງຂັ້ນຕອນວ່າຊັ້ນພີ່ນ້ອງເອີຍ ຄືຂັ້ນຕອນຕິດຕັ້ງໃບປະຕູເນາະ. ໂອ້ ພີ່ນ້ອງເອີຍ ໃສ່ບັນໄດບັນດາງ ໃສ່ລູກຕົງລູກຕິ່ງເຂົ້າໄປ ງາມອ່ອງຕ່ອງເນາະ ພີ່ນ້ອງເນາະ. ຄິວສີກຸກກຸກກົວຢູ່ພີ່ນ້ອງເອີຍ ເພາະວ່າເພິ່ນທຳການທາສີລູກຕິ່ງເນາະ ທາສີເຄືອບເງົາ ທາສີເປັນແບບວ່າກັນປວກໃນໂຕ ເປັນສີເບີເກີ ອີຫຍັງກໍບໍ່ແມ່ນ ແມ່ນເບີເກີ ສີທິນເນີ ພີ່ນ້ອງເອີຍເນາະ. ໂທ້ ນີ້ພີ່ນ້ອງເອີຍເນາະ ງາມອີ່ຫຼີນີ້ພີ່ນ້ອງເອີຍເນາະ ຄັກໆໆ ສີວານິດ ພີ່ນ້ອງເອີຍເນາະ ສີເຄືອບໄມ້. ຄັກອີ່ຫຼີ ໃສ່ເດ້ນ້ອງ ອັນນ່າ ນ້ອງເຈືອງເພິ່ນຢູ່ບໍ່? ໂອ້ຍ ຂ້ອຍລະບໍ່ຈື່ເຈົ້າ ນ້ອງເຈືອງເອີຍ. ໂດຍ. ໂອ້ ສະບາຍດີ ສະບາຍດີ. ຫ້ວຍ ແນມມາແຕ່ໄກ ຂ້ອຍນຶກວ່າໃນບົງໃນບ້ານພຸ້ນໃດ. ໂອ້ ເສື້ອໄໝຢ່າງດີພີ່ນ້ອງ. ໂອ້ ເບິ່ງໆໆ ເນາະ ຂໍເບິ່ງແດ່. ໂອ້ ຄັກແທ້ອັນນີ້ເນາະ. ໂດຍ. ໃສ່ກະຍຶງເບິ່ງຢູ່ ກະຍຶງເບິ່ງຢູ່. ໂດຍ. ປິ່ນມາພີ້ ປິ່ນມາພີ້ ປິ່ນມາເຮືອນເບິ່ງຢູ່. ປາດໂທ້. ໂດຍ. ນາຍບ້ານໄປໃສ່ ອັນນ່າ ແຂ່ງກັບນາຍບ້ານນີ້ ຂ້ອຍວ່ານາຍບ້ານນີ້ຊິດຊ້າຍໂລດໄດ໋ຢູ່ນີ້ ພີ່ນ້ອງເອີຍເນາະ. ໂດຍ. ຢາກເປັນຢູ່ບໍ່ນາຍບ້ານ ຢາກເປັນບໍ່? ຢາກ. ຢາກຢູ່ເນາະ. ໂດຍ. ອະນາຄົດເດີ ອະນາຄົດເນາະ ບາດນາຍບ້ານລຸ້ນນີ້ເພິ່ນກະສຽນໄປແລ້ວເນາະ ເຈົ້າລອງເຂົ້າສະໝັກເບິ່ງເດີ. ໂດຍ. ອ່ານໜັງສືກໍພໍໄດ້ຢູ່ຕິ? ໄດ້. ເຊັນຫັ້ນເຊັນນີ້ໄດ້ຢູ່ເນາະ? ໂດຍ ໄດ້. ພີ່ນ້ອງເອີຍ ໂອ້ ເພິ່ນຕ້ອງການຄົນປະມານນີ້ເດ້ ຢູ່ເຂດນີ້ເນາະ ເປັນນາຍບົງນາຍບ້ານ. ໂດຍ. ໄປ ເອົາມານັ່ງກ່ອນ ນັ່ງກ່ອນເນາະ ໄດ້ອີ່ຫຍັງນີ້ ເພິ່ນຄືຄັກແນ່ແທ້ນີ້ ພີ່ນ້ອງເອີຍ. ໂອ້ ມັນບໍ່ເຂົ້າກັບຊົງເນາະ ເສື້ອກໍໄດ້. ໂດຍ. ມີແຕ່ເສື້ອບໍ່ ບໍ່ໄດ້ ຊົງບໍ່ໄດ້ບໍ່? ໂດຍ ມີແຕ່ເສື້ອ. ໂອ້ ງາມເດີບາດນີ້ພີ່ນ້ອງ ຍັງແຕ່ຊົງຜົມເນາະ. ໂດຍ. ຊົງຜົມ ອັນແຫຼະ ພີ່ນ້ອງເອີຍ ດຽວເບິ່ງນຳລົດບ່າວບຸນກ່ອນ ຄັນເພິ່ນເອົາມາ. ມື້ກ່ອນນະ ບ່າວຈັນໄປແຖຫົວຢູ່ເຮືອນ ສົງໄສຢ້ານ ລາງເທື່ອຢ້ານບໍ່ໄດ້ເກັບໄວ້ຢູ່ໃນລົດ. ໂດຍ. ເນາະ ຖ້າເອົາມາດຽວຊິຕັດໃຫ້ເດີ. ໂດຍ. ອໍ ງາມເດ້ບາດນີ້ພີ່ນ້ອງເອີຍເນາະ ເສື້ອຜ້າ. ໃສ່ລູກອັນນ້ອຍ ລູກພະລັກ ເຮີ້ຍ ວ່າ ສະບາຍດີຢູ່? ດີ. ສະບາຍດີ ຄືຈ້າຢູ່. ເອີຍເນາະ ຜົມລູກກໍເລີ່ມປົ່ງແລ້ວພີ່ນ້ອງເອີຍເນາະ. ໄດ້ໄປສັງແດ່ ອັນນີ້ເພິ່ນເອົາມາຝາກ. ໄດ້ໝອນ. ໝອນນ້ອຍ. ໂດຍ. ເອີ ອັນນີ້ໃຫ້ເພິ່ນ ໃຫ້ເພິ່ນຈັບດິນແດ່ ໃຫ້ເພິ່ນຈັບແດ່. ໂດຍ. ເປັນຄົນບໍ່ຢາກຄ່ອຍຢາກດິນເຂົ້າຂອງປານໃດເນາະ. ໂດຍ. ໄດ້ຊົງໄດ້ເສື້ອມື້ນີ້ພີ່ນ້ອງເອີຍ. ພາກັນນັ່ງແນມເຮືອນງາມຢູ່. ໂດຍ. ລໍມື້ໄດ໋ນີ້ເນາະ. ໂດຍ. ລໍມື້ລໍວັນຂຶ້ນເຮືອນໄດ໋ນີ້ພີ່ນ້ອງເອີຍ. ໂດຍ. ທາງບ່າວຈັນມື້ນັ້ນກະຕ້ອງຂໍຂອບໃຈທາງນ້ອງເຈືອງຄືກັນເດີ. ໂດຍ. ຄືວ່າເຫັນນັ້ນນະ ໃຜກໍອັນເອົາເມືອກິນທານນຳນະ. ໂດຍ. ເຫັນນ້ອງເຈືອງກັບນ້ອງ ນ້ອງສອນ. ໂດຍ. ບ່າວເຜິ້ງບໍ່ ເອົາເມືອ ແມ່ນ ມື້ນັ້ນເນາະ. ໂດຍ. ຂອບໃຈເດີນ້ອງເດີ ໂດຍ ທີ່ຮ່ວມກິນທານນຳພໍ່ພີ່ນ້ອງເອີຍເນາະ. ກະຂອບມຸກຂອບໃຈນ້ອງຫຼາຍໆ ທີ່ຍັງບໍ່ຫຼົງບໍ່ລືມ. ໂດຍ. ອ້າຍກະຮຽບຮ້ອຍພຸ້ນແລ້ວ ກະຂຶ້ນມາພີ້ບາດນີ້. ໂດຍ. ເນາະ. ໂອ້ຍ ພີ່ນ້ອງ ເຮັດຈັ່ງໃດຊັ້ນເນາະ. ບໍ່ໃຫ້ ບໍ່ໃຫ້ ເອີ ບໍ່ ກຳລັງໄປເປັນເດ້ບາດນີ້ເນາະ. ໂດຍ. ໄປເປັນແລ້ວນີ້ເຮີ້ຍ. ເຫັນຫັ້ນເຫັນນີ້ກໍຢາກຈັບແລ້ວບາດນີ້. ເອີຍ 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 ກິນເຂົ້າແລ້ວບໍ່ມື້ນີ້? ໂດຍ ກິນແລ້ວ. ບໍ່ໄດ້ໄປວຽກທາງໃດບໍ່ມື້ນີ້? ວ່າຊ່າງບໍ່ມາກະຊິໄປເອົາອັນນັ້ນ ນ້ອງເມຍໄປເອົາລູກ ເຮົາຊິໄປເຮັດງານ. ນ້ອງເມຍ? ໂດຍ. ແລະ ໄປເອົາລູກ? ໂດຍ ນ້ອງເມຍເຮົາ ນ້ອງສາວຂອງນ້ອງຫັງ ໃນບ້ານລາວ ໄປເອົາ ຊິໄປເອົາລາວ? ໂດຍ. ມາເອົາລູກ? ໂດຍ ມາເອົາພາ ມາເອົາພາລັກນີ້. ໂດຍ. ມາຢູ່ນຳເມຍນີ້. ໂດຍ. ແລ້ວເຈົ້າຊິໄປເຮັດວຽກບາດນີ້? ໄປເຮັດ ໄປເອົາແຮງໝູ່. ພໍໄດ້ຢູ່ນຳກັນ ພໍໄດ້ຫົດຜັກຫົດຫຍ້າຊ່ອຍກັນເນາະ. ໂດຍ. ເອົານ້ອງສາວມາຢູ່ເຮືອນຢູ່ຊານນຳກໍດີຄືກັນ ພໍໄດ້ເພິ່ນມາຊ່ອຍວຽກຊ່ອຍງານເນາະ. ໂດຍ. ເພາະວ່າໃກ້ຊິຮອດມື້ຮອດວັນຊິຂຶ້ນເຮືອນນີ້ເດ້ນີ້. ໂດຍ. ເອົ້າ ຊ່າງເພິ່ນເປັນຫຍັງຄືຍັງບໍ່ທັນມາເຮັດ? ຈັກ ມື້ອື່ນກໍບໍ່ເຫັນ. ອັນນັ້ນມື້ວານນີ້ບໍ່ ມື້ວານນີ້ກໍບໍ່ມາ. ໂດຍ. ເວົ້າກັບກັນເລີຍໝໍນີ້ພີ່ນ້ອງເນາະ. ມື້ວານນີ້ກໍບໍ່ເຫັນ ມື້ນີ້ກໍບໍ່ເຫັນເນາະ. ໂດຍ. ໂອ້ ຮອດຂັ້ນຕອນໄດ້ ໄປ ອັນພາໄປເບິ່ງໃຫ້ພາລັກຢູ່ນຳແມ່ກ່ອນກໍໄດ້ເນາະ. ດີໃຈນຳພີ່ນ້ອງເອີຍ ເຮືອນກໍງາມອ່ອງຕ່ອງເນາະ. ໂດຍ. ໂອ້ ບັນດົງບັນໄດຢ່າງງາມເລີຍພີ່ນ້ອງເອີຍ. ໂດຍ. ໂອ້ ເຈົ້າຍ້ອມສີ? ໂດຍ ຫາກະທາມື້ເຊົ້າ. ໂອ້ ມັນເປັນສີແບບວ່າເຂົ້າກັບໄມ້ເລີຍເນາະ. ໂດຍ. ສີເຄືອບເງົາ ເບິ່ງຄັກໆແລ້ວມັນອັນເປັນອັນວ່າໄມ້ ຄືວ່າເປັນສີດຽວໄມ້ເລີຍພີ່ນ້ອງເອີຍ ເປັນໄມ້. ໂອ້ ງາມໆ ອັນວ່າໂຕແມ່ມັນນີ້ກໍຍ້ອມໂດຍແມ່ນອກ. ໂດຍ ແຕ່ວ່າບໍ່ພໍສີແລ້ວ. ອໍ ສີເບິດ. ໂດຍ. ໂອ້ ຍັງຕິດມືຢູ່ພີ່ນ້ອງເອີຍ ນີ້ ຍັງຕິດມືຢູ່. ໂອ້ ເພາະວ່າມັນຍ້ອມຫຼາຍຂັ້ນຕອນເນາະ ເພາະວ່າ ໂດຍ ຍ້ອມລູກຕິ່ງແດ່ ແລ້ວກໍຍ້ອມມັນວ່າເສົາແດ່. ໂດຍ. ແລ້ວກໍຍ້ອມໃບປະຕູແດ່ ມັນກໍເລີຍບໍ່ພໍ. ໂດຍ. ເຈົ້າເຮັດເອງເຈົ້າບໍ່ນີ້? ໂດຍ ຕົວນີ້ກໍທາເອງ. ເບົາສຽງບອກແລ້ວກໍເຮົາທາ. ໂອ້ ງາມເລີຍພີ່ນ້ອງເອີຍເນາະ ມັນເປັນເຄືອບເງົາ ແປວ່າສີນີ້ນະກັນຝົນອີກເດ້. ໂດຍ. ເວລາຝົນຕົກຝົນຫຍັງນີ້ ຝົນຈະ ຈະບໍ່ຍ່ອຍເຂົ້າ ເພາະວ່າມັນເຄືອບເລີຍເດ້ ເຄືອບປ່ອງ ເຄືອບອັນນີ້ເພິ່ນນີ້ ມັນຈະເຮັດໃຫ້ອັນວ່າໄມ້ນະບໍ່ດອກອີກ. ໂດຍ. ເນາະ. ໂອ້ ຖືວ່າງາມເລີຍສີນີ້ພີ່ນ້ອງເອີຍ ສີອັນນີ້ບໍ່? ໂດຍ. ເບິ່ງກ່ອນເດີ ນີ້ພີ່ນ້ອງເອີຍ ສີໂລຊັບເຕີ ເວົ້າໄປເລີຍ ວານິດເນາະ ສີເຄືອບໄມ້ ສີອັນນີ້ນີ້ພີ່ນ້ອງເອີຍ ເປັນສີຂອງອັນຝັ່ງລາວເຮົາເອງນີ້ເດ້ນີ້ເນາະ ສີວານິດເງົາ ສຳລັບງານໄມ້ທຸກຊະນິດເນາະ ວານິດ ບໍ່ແມ່ນສີອັນນັ້ນພີ່ນ້ອງ ບໍ່ແມ່ນສີອັນໂປຊິຊັນ ບໍ່ແມ່ນສີທິນເນີ ໄທເກີ ບໍ່ແມ່ນ. ໂອ້ ງາມເນາະ ແຕ່ວ່າລໍແຕ່ຊ່າງເພິ່ນມາເຮັດຢ່າງດຽວ. ໂດຍ. ບາດນີ້ ໃສ່ອັນໃບປະຕູຢູ່ທາງໃດເບິດອັນນີ້ເນາະ? ຢູ່ລຸ່ມ ເອົາຂຶ້ນແຕ່ສອງ. ເອົາຂຶ້ນມາແຕ່ສອງອັນນີ້. ໂດຍ. ມື້ວານນີ້ ມື້ວານນີ້ໄປຂຶ້ນກ້ວຍນີ້. ໂອ້ ມັນຕ້ອງຊື້ມາອີກເນາະ. ໂດຍ. ຊື້ມາອີກນ້ອຍກວ່ານີ້ກໍໄດ້. ໂດຍ. ຄືຊິພໍຢູ່ ຍັງແຕ່ຊ່ຳນີ້ບໍ່? ໂດຍ ຍັງແຕ່ຊ່ຳ. ແລ້ວກໍຍ້ອມສີໂຕແມ່ມັນນີ້ ອັນໂຕ ໂດຍ ລູກບັນໄດນີ້ເດີນ້ອງເດີ ມັນຈັ່ງບໍ່ເປັນບາລາງບາລາວ. ໂດຍ. ຍ້ອມມາເລີຍໂລດ ອັນທັງແມ່ທັງຫຍັງມັນນະ ນີ້ເນາະ. ອັນນີ້ເຮົາຍ້ອມແຕ່ອັນນີ້ ມັນກໍຊິເຫັນຮອຍບາດ່າງເດ້. ໂດຍ. ນະ ອັນນັ້ນເອົາເຈົ້າເຮັດລວດໄປເລີຍໂລດ. ກໍວ່າຊື້ມາອີກຖັງໜຶ່ງພີ່ນ້ອງເອີຍເນາະ. ໂດຍ. ມາປະສົມສີເອົາ. ແຕ່ວ່າມັນຢາກຂິວຢູ່ເນາະ ຢາກຂິວສີເນາະ. ໂດຍ. ອ້າຍ ພີ່ນ້ອງເອີຍ ກະຊ່ວງຫຼັງປີໃໝ່ເດີ. ໂດຍ. ເນາະ ຈັ່ງຊິໄດ້ທຳການຂຶ້ນເຮືອນຂຶ້ນຊານໃຫ້. ໂດຍ. ວ່າຖາມທາງບ່າວຊຽງເພິ່ນວ່າງົບກະເບິດແລ້ວວ່າຊັ້ນ. ໂດຍ. ຊື້ສີຊື້ນັ້ນຊື້ນີ້ມາໃຫ້ຍັງບໍ່ຫຼາຍນຳງົບນຳລາວນະ. ໂດຍ. ແລ້ວກະຄຳວ່າຊິຂຶ້ນເຮືອນຂຶ້ນຊານນີ້ກະມີສ່ຳໃດເຮົາກໍຂຶ້ນສ່ຳນັ້ນເນາະນ້ອງເນາະ. ໂດຍ. ບໍ່ຕ້ອງອີ່ຫຍັງມາກມາຍ ມີໄກ່ມີກາເລັກໆນ້ອຍໆ. ໂດຍ. ພໍໃຫ້ເປັນຮີດຫັ້ນກໍໄດ້. ໂດຍ. ພາກັນຂຶ້ນມາເລີຍ ເພາະວ່ານອນຢູ່ຫັ້ນມັນກະແອອັດ. ໂດຍ. ມັນນ້ອຍ. ເພິ່ນຕິດປະຕູປະຕ່າງເຂົ້າໄປແລ້ວກະ ດຽວພວກອ້າຍຊິຫາມື້ໃຫ້ດອກ. ໂດຍ. ເພາະວ່າຖ້າຊຸມເຈົ້າຫາເອງ ຢ້ານມັນບໍ່ຕົງກັບມື້ຊຸມອ້າຍຂຶ້ນມາ. ໂດຍ. ເນາະ ທີນີ້ແຫຼະຊິຫາມື້ຫາວັນໃຫ້ ແລ້ວກະພວກທີມງານທັງໝົດນີ້ແຫຼະເນາະ ຜູ້ທີ່ເພິ່ນມີສ່ວນຮ່ວມໃນການສ້າງເຮືອນ ຫຼືວ່າຊື້ດິນໃຫ້ເຈົ້ານີ້ ພີ່ນ້ອງເອີຍ. ໂດຍ. ກໍໄດ້ ຊິໄດ້ອ່ານຊື່ອ່ານສຽງເພິ່ນໃຫ້ເຈົ້າກັບລູກກັບເມຍ ຂອບມຸກຂອບໃຈອີກຮອບໜຶ່ງ. ໂດຍ. ເນາະ ບັດມື້ຂຶ້ນເຮືອນເດີ. ໂດຍ. ເນາະ ອັນນີ້ກໍ ໂອ້ ດີໃຈເນາະ. ໂດຍ ນ້ອງເນາະ ດີໃຈ ດີໃຈແຮງ ພີ່ນ້ອງ ທາງບ່າວຈັນກໍດີໃຈນຳເດີ. ໂດຍ. ເນາະ ງາມ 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 ອໍເລີຍ ອໍເລີຍເນາະ. ໂດຍ. ລອງມາເບິ່ງຢູ່ທາງຕາລ່າງພີ້. ໂດຍ. ເນາະ ເວລາເຈົ້າຍ້ອມ ເຈົ້າເອົານັ້ນຍ້ອມແມ່ນ້ອງ ບໍ່ຕ້ອງເອົາແປງ. ໂດຍ. ເອົາຜະຫຼາຍ ເອົາເສື້ອຂາດ. ໂດຍ. ຊຸບໆ ແລ້ວຈຸ່ມທາເອົາ ມັນຈັ່ງບໍ່ຍ້ອຍລົງແບບນີ້ ເຫັນບໍ່? ໂດຍ. ອັນນີ້ມັນຍ້ອຍ ມັນກໍຊິບໍ່ງາມ. ໂດຍ. ລອງເບິ່ງວິທີອ້າຍບອກເດີ. ໂດຍ. ເພາະວ່າອ້າຍເຄີຍເຮັດມາກ່ອນ. ໂດຍ. ຊຸບຜະຫຼາຍເສື້ອຂາດເຮັດຫຍັງກໍໄດ້ ຈຸ່ມໆໆ ແລ້ວກໍເອົາມາເຊັດຊິໂລດ. ໂດຍ. ບໍ່ຕ້ອງເອົາແປງ ເອົາແປງນະມັນຍ້ອຍ ພີ່ນ້ອງເອີຍ. ໂດຍ. ອັນນັ້ນມັນຊິເປື້ອນເນາະ ແລ້ວມັນກໍຊິນຽບກວ່າອີກ. ໂອ້ ພີ່ ທາງນີ້ພີ່ນ້ອງເອີຍເນາະ. ໂດຍ. ເອົາຂຶ້ນໄປໂລດບາດນີ້. ໂດຍ. ມັນແຫ້ງແລ້ວ ມັນຍັງມີຫຍັງຢຽບເດ້ນີ້ພີ່ນ້ອງເອີຍເນາະ. ເອົາຂຶ້ນໄປໄວ້ເທິງພຸ້ນ. ໂອ້ ງາມເດ້ພີ່ນ້ອງເອີຍ. ນີ້ ເປັນສີເຄືອບເງົາເນາະ. ໂດຍ. ເປັນເຄືອບເງົາຊື່ໆ ບໍ່ໄດ້ມີສີອີ່ຫຍັງພີ່ນ້ອງ. ມັນກໍຍົກລະດັບແບບວ່າຄວາມງາມຂຶ້ນອີກເນາະ ເຂົ້າກັນອຳລຳບາດນີ້. ງາມໆໆ ເຂົ້າກັນກັບເຮືອນເລີຍ ສີກໍໄດ້ພີ່ນ້ອງເອີຍເນາະ. ຍັງຄິດວ່າເພິ່ນຕິດຕັ້ງແລ້ວພີ່ນ້ອງ ຍັງເດີເນາະ. ບ້ານໜອງເຈືອງ ຍັງບໍ່ທັນໄດ້ຕິດຕັ້ງ. ຍັງຢູ່ ຢ້ານຊ່າງເພິ່ນເອົາທາງອື່ນກ່ອນ ຕາມເບິ່ງເນາະ. ໂດຍ. ແບກຂຶ້ນໄວ້ເທິງກໍໄດ້ນ້ອງ ໄປເນາະ. ໂດຍ. ເອົາຂຶ້ນໂລດ ມັນແຫ້ງແລ້ວ ຢ້ານວ່າມັນມີໝູມີໝາຢຽບ ຢ້ານມັນອັນນັ້ນ. ເອົາຢູ່ພີ້ ທະຍອຍເອົາຂຶ້ນນຳ. ນີ້ບັດນັ້ນເອົາມາສີ ຊື້ມາອີກແລ້ວ ໃຫ້ທາເບິດໂລດ ທາທັງແມ່ທັງຫຍັງມັນ. ເອົາຊັ້ນໄວ້ພຸ້ນລະ ປະໄວ້ພຸ້ນເນາະ. ງາມເດ້ພີ່ນ້ອງເອີຍເນາະ. ແບບເຮັດຕະເໝາະຢູ່ ບໍ່ນ້ອຍບໍ່ໃຫຍ່ເນາະ. ກໍຊິໄດ້ເອົາແບບເຮືອນນ້ອງເຈືອງເພິ່ນນີ້ແຫຼະເນາະ ເອົາເປັນ ແບບທີ່ແບບຕົ້ນແບບເນາະ ບ້ານຕົ້ນແບບ ສຳລັບຄອບຄົວບໍ່ໃຫຍ່ ສ່ຳນີ້ກໍຖືວ່າໂອເຄ ພີ່ນ້ອງເອີຍ. ມີຫຼາຍຄອມເມັນຢູ່ເນາະ ບອກວ່າ ບ່າວຈັນຄືບໍ່ເອົາສ່ຳເຮືອນນ້ອງເຈືອງ ເຮັດໃຫ້ນ້ອງບຸດເພິ່ນ ມັນຈັ່ງບໍ່ເປືອງວ່າຊັ້ນ. ເຮືອນນ້ອງບຸດເພິ່ນຫຼາຍຄົນເດ້ພີ່ນ້ອງເອີຍເນາະ ພໍ່ ນ້ອງຊາຍສອງຄົນ ນ້ອງບຸດ ແລ້ວກໍນ້ອງຍິງອີກຫ້າຄົນເນາະ ຫ້າຄົນ ມັນກໍເລີຍແບບວ່າ ເຮົາຊິເອົາສ່ຳນີ້ກໍຢ້ານເພິ່ນບໍ່ມີໝ່ອງຫຼັບໝ່ອງນອນຫັ້ນນະ. ແຕ່ຫັ້ນກໍຍັງນ້ອງບຸດນ້ອງເວົ້າຢູ່ວ່າ ເຮັດເຮືອນນີ້ບາງເທື່ອກໍອາດຈະບໍ່ໄດ້ຢູ່ ລາວວ່າ ພີ່ນ້ອງເອີຍ ເພາະວ່າລາວເປັນຜູ້ຍິງ ສ່ວນຫຼາຍເພິ່ນຜູ້ຍິງຢູ່ພີ້ນະ ຈະບໍ່ຄ່ອຍຢູ່ນຳພໍ່ນຳແມ່ເນາະ ເຮືອນນີ້ ສ່ວນຫຼາຍເພິ່ນຈະແບບວ່າ ຈະແຍກໂຕອອກມາ ມັນເປັນຮີດຂອງເພິ່ນນະເນາະ. ບາງຄົນເພິ່ນກໍວ່າ ເອີຍ ວ່າຊັ້ນ ເພາະວ່ານ້ອງຊາຍສອງ ແລ້ວກະນ້ອງຍິງອີກ ກະ ລາວກະເອົາລູກເອົາຜົວ ລາວກະຊິໄປຢູ່ນຳລູກນຳຜົວຫັ້ນນະ ພີ່ນ້ອງ ຄວາມໝາຍຂອງລາວເວົ້ານະເນາະ. ງາມໆ ນ້ອງຈຽງເອີຍ ຄັກ ໄດ້ເຮືອນງາມແທ້ເນາະ ດີອົກດີໃຈນຳເດີ. ໂດຍ. ແຕ່ວ່າເດີ່ນແນວນີ້ມັນຢາກເຕັມເນາະ. ໂດຍ. ມັນກະເລັກໆນ້ອຍໆນີ້ພີ່ນ້ອງ ນີ້ ຕົ້ນໝາກມ່ວງຕົ້ນນີ້ໃຫຍ່ຂຶ້ນມາ ມັນກະຊິເຕັມເລີຍ ແຕ່ວ່າພໍດີເລີຍນະ. ຍັງຫ້ອງນ້ຳບາດນີ້ພີ່ນ້ອງເອີຍ ຫ້ອງນ້ຳ ຫ້ອງນ້ຳຍັງບໍ່ມີ ເຮົາຍັງເຂົ້າຢູ່ປ່າຄືເກົ່າ. ມີແຕ່ໃຫ້ນ້ອງເຈືອງຫາເງິນເຮັດເອົາໄວ້ພີ່ນ້ອງເອີຍເນາະ. ກໍໄຟ ໄຟກໍຍັງບໍ່ມີ ຍັງເອົານຳເພິ່ນຢູ່ເນາະ. ຄ່ອຍເຮັດເອົານັ້ນແຫຼະ ນ້ອງເຈືອງເພິ່ນກໍເກັ່ງຢູ່ດອກ ຫາເງິນພີ່ນ້ອງເອີຍເນາະ. ໂດຍ. ມື້ວານນີ້ເຫັນນັ້ນຂົນກ້ວຍບໍ່? ໂດຍ ໄປແກະ ໄປຂຶ້ນກ້ວຍ. ໂອ້ ຄືເອົາແກ່ກ້ວຍເຈົ້າເອງບໍ່? ແກ່ມາເປັນລົດນະ? ແມ່ນ ມື້ວານແຕ່ເຊົ້າ ແກ່ກ້ວຍ ກ້ວຍໃນບ່າວນ້ອງແຊ ໃນບ່າວເອື້ອຍແຊ. ໄປແບບເຮົາໄປແກ່ແລ້ວ ກໍແກ່ຮັບຈ້າງເພິ່ນບໍ່? ໂດຍ. ໂອ້ ລົດ ແກ່ແລ້ວ ເຈົ້າແກ່ມາລອບໜຶ່ງເທົ່າໃດເພິ່ນໃຫ້? ແບບໄປຂາຍຢູ່ຫວຽດ ສົມມຸດວ່າໄດ້ 400,000 ຫວຽດປັນກັນ. ຜູ້ລະ 200,000. ປັນຄົນລະເຄິ່ງ. ໂດຍ. ເຮົາອອກແຮງ ເພິ່ນມີຂອງເນາະ. ໂດຍ. ເພິ່ນເປັນກ້ວຍເພິ່ນນະ ເຮົາອອກແຮງແຫຼະ. ໂດຍ. ແກ່ໄປຂາຍໃຫ້ເພິ່ນແຫຼະ ປັນກັນຄົນເຄິ່ງ. ໂດຍ. ແບບນັ້ນ ແບບນັ້ນ ກະທຳມະດາເນາະນ້ອງເນາະ. ໂດຍ. ເຮົາບໍ່ໄດ້ປູກ ເຮົາບໍ່ໄດ້ຄົວ ເຮົາບໍ່ໄດ້ເບິ່ງ ເຮົາອອກແຮງໄປແກ່ຊ່ອຍເພິ່ນຊື່ໆ. ໂດຍ. ກະຖືວ່າທຳມະດາຢູ່ເນາະ ໄດ້ຄົນລະເຄິ່ງ. ໂດຍ. ໄດ້ 500,000 ກະຄົນເຄິ່ງເນາະ ໄດ້ ໂດຍ 400,000 ກະຄົນເຄິ່ງ. ເອົາແບກຂຶ້ນໃຫ້ມັນໝົດກ່ອນ ໂດຍ ເນາະ. ໄດ້ຢູ່ ຄືໂຕນີ້ເດ້ ໂຕອັນ ໂຕນີ້ຊິແບກໄດ້ບໍ່ຜູ້ດຽວນີ້ ໃຫຍ່ໆນີ້? ໂຕນັ້ນບໍ່ແພ້ລະ. ຕ້ອງແບກສອງຄົນໄດ້ເນາະ. ໂດຍ. ເອົາ ຂົນຂຶ້ນໄປມັນແຫ້ງແລ້ວພີ່ນ້ອງເອີຍ. ໂອ້ຍເນາະ ຊ່າງເພິ່ນກໍບໍ່ມາເຮັດໃຫ້ມັນແລ້ວກ່ອນແດ່ພີ່ນ້ອງ. ເພາະວ່າລາວ ມື້ກ່ອນລາວລໍໃຫ້ຍ້ອມສີເນາະ. ໂດຍ. ລໍໃຫ້ຍ້ອມສີ. ໂອ້ ເອົາ ປຶບ ໂອ້ຍ ລຳອຸມທຸມເດືອມມາບໆ ພີ່ນ້ອງເຮືອນເນາະ. ບໍ່ຕ້ອງຢ້ານປວກປຽກຂຶ້ນ ບໍ່ມີທາງແນ່ນອນ ເຮືອນຫຼັງນີ້ ຖືວ່າສົມບູນແບບເນາະ. ເຮືອນງາມໄດ້ກໍຍ້ອນຜູ້ໃຫຍ່ໃຈດີມີງົບໃຫ້ພີ່ນ້ອງເອີຍເນາະ ແລ້ວກໍກັບຂຶ້ນກັບຊ່າງນຳເນາະ ຊ່າງເຮັດງາມ ຊ່າງປານີດ ຊ່າງດີພີ່ນ້ອງເອີຍ ກະງາມເຮືອນຊານເນາະ ໄດ້ແບບໄດ້ແຜນ ບໍ່ມີໝ່ອງຫຼຸບໝ່ອງໂຊນ. ກະ ໂອ້ຍ ດີອົກດີໃຈແທນນ້ອງເຈືອງເນາະ ຖືວ່າເຮັດບຸນມາຫຼາຍເນາະ. ໂດຍ. ງົດງາມ ງົດງາມ. ນີ້ ມັນເປັນຮອຍ ຮອຍອັນນີ້ກໍຖືວ່າມັນຍັງຍົກລະດັບຂຶ້ນອີກເນາະ. ໂດຍ. ນີ້ ໂອ້ ພີ່ນ້ອງເອີຍ ງາມ. ເກືອບບໍ່ມີດອກໂຕນີ້. ເອົາ ເອົາລະຊະພີ່ນ້ອງເອີຍເນາະ. ໂດຍ. ທາງໝູ່ເພື່ອນເພິ່ນກຳລັງຊິເຂົ້າມາຫາລາວອີກຢູ່. ໃຫ້ນ້ອງເຈືອງເພິ່ນຕ້ອນຮັບເພິ່ນກ່ອນ ພີ່ນ້ອງເອີຍເນາະ. ໂດຍ. ໂອເຄລະສະ ຄລິບນີ້ນ້ອງເອີຍ. ເນາະ. ໂດຍ ກະບໍ່ມີຫຍັງ ທາງອ້າຍກະມີແຕ່ມາຮ່ວມຍິນດີ ແລະ ດີໃຈນຳນ້ອງເອີຍ ໂດຍ ທີ່ວ່າມີບ້ານມີເຮືອນມີຊານງາມເນາະ. ໂດຍ ຮູ້ບໍ່ເນາະ ຈຸດກຳເນີດທີ່ເຮັດໃຫ້ພວກອ້າຍ ຫຼືວ່າທາງບ່າວຊຽງເນາະ ມາພົບມາພໍ້ຄອບຄົວຂອງເຈົ້າຄັ້ງແລກເລີຍນີ້ເນາະ ພີ່ນ້ອງເນາະ. ໂດຍ ກໍເປັນເພາະຍ້ອນລູກກັບເມຍເຈົ້າເນາະ. ໂດຍ ມື້ນັ້ນພີ່ນ້ອງເອີຍ ເຫັນລູກເມຍກຳລັງຊິອຸ້ມລູກນ້ອຍຍ່າງເມືອບ້ານວ່າຊັ້ນ. ໂດຍ ແລ້ວກໍເຫັນທາງບ່າວຊຽງໄດ້ໄປພົບໄປພໍ້ ກໍເລີຍທັກຖາມ. ໂດຍ ພີ່ນ້ອງເອີຍ ບໍ່ມີຫຍັງດອກ ແຄ່ອ້າຍຢາກບອກວ່າ ຢາກໃຫ້ເຈົ້ານັ້ນຮັກລູກຮັກເມຍໃຫ້ຫຼາຍເນາະ. ໂດຍ ເພາະວ່າຈຸດປະກາຍທີ່ວ່າເຮັດໃຫ້ເຈົ້າມີທຸກມື້ນີ້ໄດ້ນະ ຄືລູກກັບເມຍເດີນ້ອງເດີ. ໂດຍ ເນາະ ຮັກແພງກັນເດີ. ໂດຍ ລູກເມຍພາມີເດ້ນີ້ພີ່ນ້ອງເອີຍເນາະ. ໂດຍ ກະ ໂອ້ ຖືວ່າ ເອົ້າ ພີ່ນ້ອງເອີຍ ກະມີແຕ່ໃຫ້ຮັກກັນ ບໍ່ໃຫ້ຮ້າຍໃຫ້ຄຽດ ບໍ່ໃຫ້ຊັງກັນເດີນ້ອງເດີ. ໂດຍ ເນາະ ມີແຕ່ອີ່ໃດ ຜູ້ໃດແຮງມາ ເຮົາກະຕ້ອງມີຄົນໜຶ່ງອ່ອນເນາະ. ໂດຍ ການທີ່ຈະໃຊ້ຊີວິດໃຫ້ຢູ່ນຳກັນໄດ້ນີ້ ຕ່າງຄົນຕ່າງແຮງເຂົ້າກັນນີ້ບໍ່ໄດ້. ໂດຍ ສ່ວນຫຼາຍເຈົ້າຮ້າຍກັບເມຍນີ້ ໃຜເປັນຜູ້ງຽບກ່ອນ? ເຮົາແຫຼະ. ເຈົ້າບໍ່? ໂດຍ ແມ່ນບໍ່? ແມ່ນນ້ອງຮັງບໍ່? ບໍ່ແມ່ນ. ສ່ວນຫຼາຍເຈົ້າງຽບກ່ອນ. ໂດຍ ແບບເຫັນລາວອັນນັ້ນໃຈບໍ່ດີ ເຮົາໄປປົບກ່ອນ. ເອົາພາໄປສວນໄປໄຮ່ ໄປແລ່ນໄປຫຼີກ ໄປໃຫ້ມັນຫຼີກໜີກັນກ່ອນເນາະ. ໂດຍ ຢ້ານວ່າພີ່ນ້ອງ ຢ້ານເມຍປັ້ງມາທາງນີ້ ປັ້ງເຂົ້າຄືນບໍ່ໄດ້ເດ້ເນາະ. ໂດຍ ສ່ວນຫຼາຍຊິເປັນທາງເຈົ້າເນາະ ອັນອ່ອນກ່ອນເນາະ. ໂດຍ ແບບນັ້ນແຫຼະພີ່ນ້ອງ. ບ່າວຈັນຄືກັນໄດ໋ ກັບເມຍນີ້ ຄັນເມຍເວົ້າມານີ້ ບ່າວຈັນຈະບໍ່ເວົ້າໄດ໋. ໂດຍ ເມຍນີ້ເວົ້າ ຈະເວົ້າອັນ ເວົ້ານັ້ນຢູ່ພີ່ນ້ອງເອີຍ ເວົ້າແຮງມານີ້ ລາງເທື່ອແຮງມາເນາະ. ໂດຍ ເພາະວ່າເມຍນີ້ຊິເປັນຄົນໃຈຮ້ອນກວ່າ. ໂດຍ ເມຍບ່າວຈັນນີ້ພີ່ນ້ອງເອີຍ ປັ້ງໆມາແລ້ວ ບ່າວຈັນຈະງຽບ. ໂດຍ ຈະບໍ່ຕອບໂຕ້ນະ. ໂດຍ ເນາະ ແບບວ່າງຽບໄວ້ກ່ອນ ແລ້ວກະມັນກະໃຫ້ເພິ່ນທົບທວນຄວາມເວົ້າຄວາມຈາເອງ ແລ້ວກະເພິ່ນກະຊິອ່ອນເອງເພິ່ນດອກ. ໂດຍ ເນາະ ອັນນີ້ຄືກັນເດີນ້ອງເດີ. ໂດຍ ຕ້ອງມີຜູ້ໃດຜູ້ໜຶ່ງຍອມເນາະ. ໂດຍ ອົດອອມເອົາກັນພີ່ນ້ອງເອີຍ. ເອົ້າ ເນາະ ດຽວຈັ່ງໃດດຽວຊິເຂົ້າມາໃໝ່. ໂດຍ ດຽວຊິຕາມທາງຊ່າງໃຫ້ເດີ. ໂດຍ ໃຫ້ເພິ່ນມາເຮັດໃຫ້ມັນແລ້ວເນາະ. ແລ້ວກະ ໂດຍ ອັນສີສານີ້ແຫຼະ ຍັງບໍ່ທັນທົ່ວຊ້ຳ ທາງບ່າວຊຽງເພິ່ນຍັງຢູ່ບໍ່ງົບງັບພີ່ນ້ອງເອີຍເນາະ. ກະ ໂດຍ ເອົ້າ ດີອົກດີໃຈແທນເນາະ. ທາງບ່າວຈັນນີ້ກະມີແຕ່ແມ່ຄົນດຽວເນາະ ໂດຍ ກັບພໍ່ຄົນດຽວເນາະ. ແມ່ເມສາ ໂດຍ ເດີ ຊື່ເພິ່ນ ກັບພໍ່ລຳດວນ. ໂດຍ ເນາະ ເພິ່ນຮ່ວມສົມທົບຊື້ດິນເຈົ້າຕັ້ງແຕ່ແລກໆພຸ້ນແຫຼະພີ່ນ້ອງ. ໂດຍ ເພິ່ນເຫັນແລ້ວກໍ ໂອ້ຍ ວ່າຊັ້ນເນາະ ຢາກໃຫ້ນ້ອງຮັງ ນ້ອງພະລັກ ນ້ອງເຈືອງ ມີທີ່ມີດິນເປັນຂອງຕົວເອງນະ ໂດຍ ພີ່ນ້ອງເອີຍເນາະ. ກໍເອົ້າ ມີຫຍັງຢາກບອກທາງແມ່ເພິ່ນອີກບໍ່ນີ້? ເປັນ ໂດຍ ແມ່ເພິ່ນກຳລັງເບິ່ງເຈົ້າຢູ່ໃນຕອນນີ້ກໍໄດ້. ໂດຍ ກໍຖືວ່າຂອບໃຈແມ່ສາ ແລ້ວກໍພໍ່ດຳດວນເດີ ທີ່ມາສົມທົບດິນດອນຕອນຫຍ້າ ເຮືອນຊານລານແປນຂອງນ້ອງ ກໍນ້ອງໄດ້ຮັບໄດ້ຮູ້ໄດ້ເຫັນແລ້ວ. ກໍຖືວ່າສຳລັບມື້ນີ້ກໍນ້ອງຂໍຂອບໃຈແມ່ຫຼາຍໆ. ຂໍໃຫ້ແມ່ຢູ່ດີມີແຮງ ຢາກເຢັນເປັນສຸກ ສຸກກາຍສະບາຍໃຈ ນອນຫຼັບຂໍໃຫ້ໄດ້ເງິນໝື່ນເດີ ຕື່ນມາຂໍໃຫ້ໄດ້ເງິນແສນ ວາດສະໜາສິ່ງໃດຂໍໃຫ້ເຈົ້າໄດ້ສິ່ງນັ້ນເດີ ສາທຸ. ໂດຍ ແລ້ວກໍຂອບໃຈທາງບ່າວຈັນນຳ ຂໍໃຫ້ບ່າວຈັນໄປທາງໃດມາທາງໃດກໍຂໍໃຫ້ມີແຕ່ປອດໄພ ຄວາມຈົງຈະເລີນ. ໂດຍ ແລ້ວກໍຂໍໃຫ້ບ່າວຈັນສຸກກາຍສະບາຍໃຈເດີ ສາທຸ. ໂດຍເນາະ ຂອບໃຈຫຼາຍໆເນາະ. ໂດຍ ພວກອ້າຍກໍໄດ້ແຕ່ເປັນກະບອກສຽງໃຫ້ນ້ອງເອີຍ. ໂດຍ ເນາະ ບໍ່ມີທຶນບໍ່ມີຮອນ ບໍ່ສາມາດຊ່ອຍເຈົ້າໃຫ້ມີເຮືອນມີຊານໄດ້ດອກ. ໂດຍ ມີແຕ່ມາຖ່າຍມາທຳໃຫ້ເພິ່ນເບິ່ງເນາະ. ໂດຍ ເປັນກະບອກສຽງ ເປັນສະພານບຸນໃຫ້ເດີ. ໂດຍ ເນາະ ເອົ້າ ຂໍຖ່າຍຮູບນຳແດ່. ໂດຍ ສະບາຍດີ ນຳນ້ອງພະລັກເພິ່ນແດ່ ກັບແມ່ ມາຢືນພີ້ ມາຢືນຢູ່ຫົວບັນໄດພີ້ ມາ ເພິ່ນຍ່ຽວບໍ່? ໄດ້ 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 ມາຖ່າຍຮູບກ່ອນໄວ້ ມາ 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 ໂອ້ຍ ຍ່ຽວວ່າໝໍນີ້ເຮີ້ຍ ເນາະ. ແນມ ແນມ ແນມກ້ອງ ແນມກ້ອງ ແນມກ້ອງເດີ ໜຶ່ງ ສອງ ໃສ ແນມພີ້ ອຶບ ປຶບ ເຮີ້ຍ ໜຶ່ງ ສອງ ໜຶ່ງ ສອງ ສາມ ແລ້ວກັນບາດນີ້ພີ່ນ້ອງເອີຍ. ໄດ້ແລ້ວ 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 ມາ ໄດ້ແລ້ວ ໄດ້ແລ້ວ. ເຈີ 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 ເອີ. ປຶບ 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 ປັບ ປຶບ ປັບ ໂອ້ຍ ງາມເດ້ ເອົາໄປກ່ອນ ໄປປ້າກ່ອນ ສະບາຍດີ. ເອົາເພິ່ນປ່ຽນສົ້ງປ່ຽນເສື້ອໃຫ້ເພິ່ນແດ່. ໂອ້ຍ ໝໍພະລັກນີ້ພີ່ນ້ອງເອີຍເນາະ ເປັນຕາຮັກຕາແພງນ້ອງກໍໄດ້. ເອົາເນາະ ໂອເຄລະພີ່ນ້ອງເອີຍ ຄລິບນີ້ກໍທາງບ່າວຈັນ ພວກຜົມຍິນດີ ແລະ ດີໃຈນ້ອງເພິ່ນເນາະ ມີແຕ່ລໍວາງມື້ຂຶ້ນເຮືອນຂຶ້ນຊານໃຫ້ເພິ່ນບາດນີ້ເນາະ. ເຈີກັນໃໝ່ອີກຄລິບໜ້າແລ້ວກັນ ຄລິບນີ້ ບາຍບາຍ ເອີຍ ພີ່ນ້ອງເອີຍເນາະ ໄປເນາະ ດີໃຈແທນນ້ອງເຈືອງ ນ້ອງຮັງ ນ້ອງພະລັກເພິ່ນ ພີ່ນ້ອງເອີຍ.